ບາຍດີ ຂໍຖ່າຍໜ່ອຍເດີ. ເຮັດຫຍັງນະ? ຕັກເຂົ້າ. ເອົາ ບໍ່ໄດ້ຕຳບໍ່? ໄດ້ຫຼາຍບໍ່ເຂົ້າປີນີ້? ເຂົ້າໄກ່ກິນ ເຂົ້າທີ່ເຮົາບໍ່ສາມາດເອົາໄປຕຳໄດ້. ແບ້ໃຜໃນຄອກນະ? ແບ້ເຈົ້າບໍ່? ແບ້ເຈົ້າບໍ່ນະ ໃນຄອກ? ຂອງເຮືອນອື່ນ. ຜັດແລ້ວເອົາໄປຕຳບໍ່ນີ້? ຕຳເລີຍບໍ່ ຫຼືວ່າຍັງ? ຕຳ. ໄປຕຳຢູ່ໝ່ອງອື່ນອີກ. ມີນ້ຳສ້າງບາດານ. ອາກາດເລີ່ມ ແມ່ເຖົ້າເພິ່ນກຳລັງຕາກເຜັດ. ເພິ່ນຫາເລືອກໝາກເຜັດ. ນອນຢູ່ໃຫ້ໄດ້ບໍ່? ເຮົາກໍມາພຸ້ນແລ້ວ ເຮົາກໍຢູ່ບ້ານອ່ອນແລ້ວ. ແຕ່ເຮົາທຸກໄດ້ຍາກແລ້ວ ເຮົາກໍເລືອກເອົາເຜັດເນົ່າ ເອົາເຜັດເປັນ ເອົາເນົ່າ ເອົາປະ. ບໍ່? ຂາຍບໍ່? ຂາຍ ໂອ້ຍ ບັກເຜັດມັນບໍ່ໄດ້ເນົ່າ. ເອົາໄປຂາຍຢູ່ໃສ? ໂອ້ຍ ຂາຍຢູ່ໃນບ້ານນີ້ແຫຼະ ໂອ້ຍ. ໂອ້ ແລ່ນເຮົານີ້ແຫຼະ. ເອົາໄປຂາຍ ແລ່ນເຮົານີ້ແຫຼະ ເອົາໄປຂາຍໄກເນາະ. ເຈົ້າ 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 ໄກມາກໍໄດ້ ໄປຊື່ໄດ້. ຕຳເຂົ້າຕາກແດດຂາຍເລີຍ. ຕຳເຂົ້າຕຳຕາກແດດເນາະ. ເຮົາກໍຕຳຕາກແດດ ເຮົາກໍຢູ່ຕາກແດດນຳລາວ. ບ້ານກະອ່ອນ ບ້ານນີ້ກໍຍັງບໍ່ມີໄຟຟ້າໃຊ້ ເພິ່ນໃຊ້ງານ. ບ້ານເຮົາມີໄຟຟ້າ. ມີບໍ່? ບ້ານສະຫຼົງເນາະ. ອາດຈະຢູ່ບ້ານສະຫຼົງພຸ້ນ. ເອີ ຢູ່ບ້ານສະຫຼົງ ເຈົ້ານ້ອງເຮົາເປັນໄທ. ເອີ ຊ່ອຍມັນຈະຕຳເຂົ້າ. ເພິ່ນບໍ່ແມ່ນຄົນບ້ານນີ້ ເພິ່ນມາຢ້ຽມນ້ອງເພິ່ນ ນ້ອງເພິ່ນບໍ່ສະບາຍ ແລ້ວກໍເລີຍຕຳເຂົ້າຊ່ອຍນ້ອງເພິ່ນເລີຍ. ຕຳແລ້ວກໍຊິໄປຜັດຕໍ່ອີກ. ປູກຫຍັງແມ່ເຖົ້າ? ປູກຜັກ ເອີ ໂອ້ ເຂົ້າກັນນາເອີຍ. ເອົາ ໄດ້ແລ້ວແມ່ເຖົ້າເອີຍ ຂອບໃຈຫຼາຍ. ວເນາະ ພໍໄດ້ກິນເນາະ. ນີ້ແຫຼະທ່ານຜູ້ຊົມເອີຍ ມາບ້ານເພິ່ນ ເພິ່ນຊວນກິນເຂົ້າກິນນ້ຳ ເປັນຮີດຄອງປະເພນີຂອງຊາວບ້ານເຜົ່າບລູດອັນນີ້. ແຂກມາກໍເຊີນກິນເຂົ້າກິນນ້ຳ. ບໍ່ໄດ້ເຮັດໄຮ່ບໍ່ແມ່ເຖົ້າ? ແລ້ວແລ້ວບໍ່? ແລ້ວແລ້ວ. ຫົດເຂົ້າຫົດນ້ຳແລ້ວແລ້ວເນາະ. ໄດ້ຫຼາຍບໍ່ເຂົ້າປີນີ້? ໂອ້ ບໍ່ໄດ້ຫຼາຍ. ພໍໄດ້ກິນ. ໂອ້ເນາະ ພໍໄດ້ກິນ ພໍໄດ້ແກ້ໄຂໄປ. ເອົາ ຂອບໃຈຫຼາຍແມ່ເຖົ້າເອີຍ. ສ່ວນຜັກແມ່ເຖົ້າເພິ່ນເຮັດສະບາຍໆເລີຍ. ເລົ້າເຂົ້າ. ເພິ່ນປູກຜັກເດ້ນີ້ ໃສ່ມຸ້ງປ້ອງກັນ ເອົາມຸ້ງມາປ້ອງກັນໄກ່ ປ້ອງກັນເປັດບໍ່ໃຫ້ເຂົ້າມາເຂ່ຍ ຫຼືວ່າແບ້. ເປັນຕົ້ນໝາກຫຸ່ງ. ນີ້ກໍເປັນອີກມຸມໜຶ່ງຂອງບ້ານກໍອອນ. ບ້ານສວນ ພໍ່ເຖົ້າເອີຍ. ບໍ່ໄດ້ເຮັດໄຮ່ບໍ່? ເປັນເຮືອນຊົງເດີມເລີຍເດ້ນີ້. ແຕ່ລະຫຼັງຄາເຮືອນຕ້ອງມີຄົກຕຳເຂົ້າໝົດ. ນີ້ ຄົກເພິ່ນຈັ່ງຊີ້ໃຫຍ່ໆ. ນີ້ກະຮົ້ວສວນເພິ່ນຫາກະເຮັດໃໝ່ໆເລີຍ ປູກຜັກ ກຳລັງປູກຜັກບົ່ວ. ຕົວນີ້ຄືຊິເກົ່າ ໂຕເກົ່າແລ້ວ. ໃຊ້ໂຊລາເຊວ ດຽວນີ້ໄຟຟ້າບໍ່ມີ ມີແຕ່ໂຊລາເຊວຊ່ອຍແກ້ໄຂໄດ້. ສ່ວນຫຼາຍປະຊາຊົນແຖວນີ້ເພິ່ນຊິໄປຫາປູກມັນເນາະ ບໍ່ມີຄົນຢູ່ເຮືອນຊ່ວງນີ້. ບ້ານນີ້ກໍຖືວ່າເປັນບ້ານໃຫຍ່ເຕີບ. ບ້ານນີ້ມີໂຮງຮຽນ ມີໂຮງຮຽນຢູ່ພຸ້ນ ຢູ່ລຸ່ມພຸ້ນ. ຖືວ່າເປັນບ້ານໃຫຍ່ເຕີບຢູ່ ບ້ານກະອອນ ແຕ່ບໍ່ມີໄຟຟ້າໃຊ້. ເປັນໝູ່ບ້ານທີ່ຢູ່ລຶກລັບໃນປ່າດົງເລິກ. ຊ່ວງນີ້ຊາວບ້ານກໍຊິໄປຫາປູກມັນ ເພາະເປັນຊ່ວງບຸກເບີກ ບຸກເບີກປູກມັນ ເລີ່ມປູກມັນໃໝ່ໆ. ບັນຍາກາດໃນບ້ານກໍຖືວ່າອົບອຸ່ນ ມ່ວນຊື່ນ ຫຼາຍບ້ານ ຢູ່ກັບທຳມະຊາດ ປ່າກັບເຂົາ ຢູ່ກັບປ່າໄມ້. ນີ້ໝ່ອງນີ້ກໍເປັນບ່ອນຕຳເຂົ້າຂອງເພິ່ນ. ສາກປະໄວ້ໝົດເລີຍ ປະສາກນະ. ຄືຊິແມ່ນເພິ່ນໃຊ້ເວລາໃນການຕຳເຂົ້າຢູ່ດົນເຕີບຢູ່ ໃຊ້ຢູ່ຄູ່ມື້ ເພາະວ່າສາກປະປະນີ້ ຄົກກໍມີທັງຄົກຫີນ ເຮັດເອງດັ້ງເດີມເລີຍໄດ໋ນີ້ ແລ້ວກໍຄົກໄມ້ ສາກສ່ວນຫຼາຍກໍເປັນສາກໄມ້ໝົດເລີຍ. ປະຊາຊົນບ້ານນີ້ຖືວ່າຫຼາຍຢູ່ ຫຼັງຄາເຮືອນກໍໜ້າຈະຢູ່ປະມານ 20 ປາຍຫຼັງຄາເຮືອນ. ປະຊາຊົນກໍຍັງມີອາຊີບເຮັດໄຮ່ ບ້ານຍັງບໍ່ທັນມີ. ເພິ່ນຊິໄປຕັກເອົານ້ຳຫ້ວຍເດ້ ພຸ້ນແຫຼະ ລົງໄປຫ້ວຍຢູ່ລຸ່ມພຸ້ນ ໄດ້ນ້ຳມາເຕັມ. ເພິ່ນວ່າໄປສູບຢູ່ນ້ຳບາດານເພິ່ນ ນ້ຳຫ້ວຍມັນໄກໂພດ ໄປເອົາບໍ່ໄຫວ. ນ້ຳຫ້ວຍກໍບໍ່ຢາກສະອາດປານໃດເພິ່ນວ່າ.